ພອຍບໍ່ເຫັນ. ຫາພອຍບໍ່ເຫັນເນາະ. ບໍ່ແມ່ນພອຍ ແປງສີຟັນບໍ່ ຫຼືວ່າຢາສີຟັນ? ແປງສີຟັນບໍ່ນ້ອງ? ໂອ້ ໝູ່ບ້ານເຈົ້າເອີ້ນແປງສີຟັນຄືພອຍບໍ່? ພອຍ. ພອຍທູແຂ້ວ. ພອຍທູແຂ້ວ ກໍຄືແປງສີຟັນ. ແປງສີຟັນ. ໂອ້ ຄັນຢາສີຟັນເດ້ ເອີ້ນວ່າຈັ່ງໃດ ຢາສີຟັນ? ແພງຕະພັນ. ແພງຕະພັນ. ແພງຕະພັນກໍຄືຢາສີຟັນເດີພີ່ນ້ອງ. ແປງສີຟັນກໍຄືພອຍ. ພອຍ. ໂອ້ ມັນແປກເລີຍເນາະ ພາສາບ້ານເຈົ້າກັບພາສາບ້ານຂ້ອຍພີ່ນ້ອງ. ນີ້ພີ່ນ້ອງ ສາວລາວອາບນ້ຳ. ອັນນີ້ກໍຄຸໃໝ່ເດ້ ຄຸຜູ້ບ່າວຊື້ມາເພິ່ນວ່າ. ບໍ່ແມ່ນຜູ້ບ່າວເນາະ ຜູ້ໃຫຍ່ໃຈດີ. ໃສ່ແຕ່ກ້ອນຫີນເນາະ. ໃສ່ແຕ່ກ້ອນຫີນ. ໄປ ບ່າວຕາຢາກຂາວລອງເດີ. ໂອ້ຍ ຂ້ອຍຄົນດຳຢາກລອງຄືສາວຫວຽດລະ ໃສ່ແຕ່ກ້ອນຫີນຖູ ແມ່ນບໍ່ນ້ອງ? ບໍ່ໄດ້ເຈັບບໍ່ ເຮົາຖູບໍ່? ເຈັບຄ່ອຍໆ. ໂອ້ ເບິ່ງ ອ້າຍຊິຖາມ ບ່ອນນີ້ແມ່ນບໍ່ໄດ້ຖູ ບ່ອນນີ້ແມ່ນຖູບໍ່? ບ່ອນນີ້ບໍ່ໄດ້ໃສ່ສະເໝີເດີ. ພີ່ນ້ອງ ສະເພາະຈຸດນີ້ກະນ້ອງຖູບໍ່ ຈຸດນີ້ບໍ່? ຮະ? ຖູເບິດ. ຖູເບິດ. ໂອ້ ມັນຕ່າງສີເລີຍເນາະ. ອັນນີ້ໄດ້ອອກແດດ ອັນນີ້ໃສ່ຜ້າ. ອີຫຍັງ? ໃສ່ເສື້ອ ໃສ່ເສື້ອແຂນຍາວ. ເອີ ໃສ່ເສື້ອ ເວລາເຮັດວຽກ. ອໍ ແບບຄັນບໍ່ໃສ່ເສື້ອແຂນຍາວກະແດດ ມັນກະດຳ. ໂດຍ ໂດຍ ໂດຍ. ຄັນນີ້ປະໃຫ້ດຳໂລດ. ເອີ ອັນນີ້ກໍຈຳເປັນແລ້ວເນາະ. ອັນນີ້ແມ່ນເຮົາເຮັດວຽກເຮັດງານ. ຄັນເວລາເສຍຫຍ້າໃສ່ສະເໝີໄດ້. ແມ່ນໆ. ອັນນີ້ກໍຈັບເຂົ້ານະ ເອົາບັນນາໄທ. ບໍ່ແມ່ນ ຄົນລາວກໍບໍ່ແມ່ນ ພອຍ ແປງສີຟັນໝົດ. ເອີ. ນີ້ເພິ່ນກໍຊິອາບນ້ຳ ບັນຍາກາດຍາມແລງໆ. ເອີ ເວລາຖູແຂນນີ້ຕ້ອງທາສະບູກ່ອນບໍ່? ຂ້ອຍມັກໃສ່ສະບູ. ມັນເປັນສີ ມັນເປັນສີເລີຍພີ່ນ້ອງ ເຫັນບໍ່? ກະແມ່ນຄວາມສາວຫວຽດເວົ້າ. ເບິ່ງສາວຫວຽດມືເຈົ້າ ເບິ່ງ ຂ້ອຍອັບເດດໃຫ້ FC ເບິ່ງ. ອັນນີ້ກະບໍ່ໄດ້ຖູເນາະ ນີ້ເນາະ ບໍ່ໄດ້ຖູກ້ອນຫີນ. ສຳລັບຖູກ້ອນຫີນນີ້ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ຄົນລະສີເລີຍເດ້ ພີ່ນ້ອງເອີຍ. ບ່າວຕາສະຫຼາດອີ່ຫຼີພີ່ນ້ອງ ຢາກຈັບແຂນໃສ່ ແບບສຳຮອງ. ບ່າວສາວຫວຽດ ຕອນແລງຊິໃຫ້ບ່າວບຸນຕານອນໃສ? ນອນເຮືອນເຈົ້າໄດ້ບໍ່? ນອນໄດ້ເນາະ. ນອນຢູ່ຫ້ອງໄດ້ບໍ່? ນີ້ ສະບາຍດີຈ້າ. ໂດຍ. ປ້າ ໄດ້ຄຸໃໝ່ເລີຍເນາະ. ໄດ້ຄຸໃໝ່ແລ້ວ. ໂອ້ ຊື້ມາເທົ່າໃດຄຸນີ້ນະ? ບໍ່ຮູ້. ຜູ້ບ່າວຊື້ໃຫ້ບໍ່ ຫຼືວ່າແຟນຊື້ໃຫ້? ຜູ້ບ່າວ. ຜູ້ບ່າວ. ຜູ້ບ່າວມາຈາກໃສຊື້ໃຫ້? ທາງໄທ. ທາງໄທ. ນີ້ ເພິ່ນດີໃຈຫຼາຍໄດ້ຄຸໃໝ່ພີ່ນ້ອງ. ສະບາຍດີສາວຫວຽດ. ໂດຍ. ຊິໄປໃສນໍ? ໄປຕັກນ້ຳ. ອໍ ໄປຕັກນ້ຳໄດ້ບໍ່? ໄດ້. ໄດ້ເນາະ. ເອົາ ຊິໄປທາງໃດບາດນີ້? ຕັກນ້ຳ ອາບນ້ຳເລີຍບໍ່ມື້ນີ້ບໍ່? ອາບນ້ຳເລີຍ. ໂອ້ ເພາະວ່າຕອນນີ້ກໍຮອດເວລາ 6 ໂມງແລງເລີຍເນາະ. ນີ້ພີ່ນ້ອງ ໄປປະສະບູນ້ອງໄປໃສ? ຕອນນີ້ນ້ອງກະໄດ້ຄຸໃໝ່ແລ້ວ. ໄປໃສນີ້ນະ? ໄປເອົາສະບູ. ໄປເອົາສະບູ. ສະບູຈັກຢູ່ໃສ? ເຈົ້າໄວ້ຢູ່ໃສສະບູເຈົ້າ? ໂອ້ ພີ່ນ້ອງ ອັນນີ້ກໍຈະເປັນນ້ຳບ່ອນເຮືອນນ້ອງເນາະ. ແຕ່ມື້ນີ້ກະພີ່ນ້ອງເຈົ້າບໍ່ໄດ້ເປີດໃຫ້ນ້ຳ ກໍເລີຍບໍ່ມີນ້ຳອາບ. ແມ່ນ. ກໍເລີຍໄປອາບຢູ່ເຮືອນພີ່ນ້ອງ. ເອົ້າ ຄືບໍ່ໄດ້ອາບນ້ຳຫ້ວຍນີ້ບໍ່? ນີ້ເດ້. ป๊າດ ພີ່ນ້ອງເອີຍ ນີ້ພີ່ນ້ອງ ເບິ່ງນີ້ ນ້ຳຫ້ວຍແບບຝົນຕົກມາສອງສາມມື້ນີ້ພີ່ນ້ອງ ຈະເປັນນ້ຳຫ້ວຍມາແຕ່ພູຜາປ່າດົງເດ້ ເຫັນບໍ່? ມັນຈະເປັນຫ້ວຍແບບນີ້ເລີຍພີ່ນ້ອງ ຢູ່ກາງບ້ານ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ທຳມະຊາດລ້ວນໆເລີຍພີ່ນ້ອງ ໝູ່ບ້ານຂອງສາວຫວຽດ. ອັນນີ້ກະອັບເດດວິຖີຊີວິດສາວຫວຽດ ຢູ່ໃສກະຖ້າສະບູເຈົ້າບໍ່ມີ. ເອົ້າ ໄປໃສເບິດ? ບໍ່ມີ. ບໍ່ມີ. ເອົ້າ ມີແຕ່ຫີນ. ມີແຕ່ຫີນ. ກະສະບູລ້າງໜ້າກະແລ້ວ. ໂອ້ ຢາສີຟັນ ແປງສີຟັນບໍ່ມີ? ມີຈັກມັນຢູ່ເຮືອນແຫຼະ. ປະຢູ່ເຮືອນໝົດ. ເຮີ້ຍ ນີ້ພີ່ນ້ອງເອີຍ ມາມື້ນີ້ເພິ່ນບໍ່ມີສະບູອີກພີ່ນ້ອງ. ບໍ່ມີສະບູ ບໍ່ມີສະບູຊິອາບບໍ່? ເອົາ ຫຼັງຈາກແຕ່ລະມື້ນ້ອງອາບນ້ຳ ນ້ອງກະອາບແບບທຳມະດາເລີຍບໍ່? ຄັນມີສະບູກະສຸ ຄັນບໍ່ມີສະບູກະອາບແບບນັ້ນເລີຍ. ເອົາແຕ່ກ້ອນຫີນຖູແຂນຂາກັນແລ້ວ. ໂອ້ ພີ່ນ້ອງເອີຍ ນີ້ຍັງວິຖີຊີວິດແບບເດີມໆເລີຍ ສາວລາວອາບນ້ຳ. ໃສ ໃສສະບູນ້ອງ? ນີ້ເດ້ ສະບູແບບທຳມະຊາດ. ອັນນີ້ແຫຼະບໍ່ງົວ ງົວເຈົ້າບໍ່ສາວຫວຽດ? ງົວລັດນີ້ບໍ່? ງົວລັດ. ໂອ້ ຫຼາຍເຕີບຢູ່ເນາະ. ຈັກ ບໍ່ແມ່ນງົວເຈົ້າບໍ່? ບໍ່ ຈັກປີແລ້ວຈຸເຈົ້າລ້ຽງງົວລັດນະ? ໄດ້ແລ້ວປະມານ 8 ປີ. 8 ປີແລ້ວ. ໂອ້ ດົນເຕີບ. ເຈົ້າ ເຈົ້າກໍເຄີຍລ້ຽງຢູ່ບໍ່? ບໍ່ເຄີຍ ເທື່ອດຽວ. ເທື່ອດຽວ. ເປັນໃດບັດນີ້? ບໍ່ເຄີຍລ້ຽງ. ຢາກຮ້າຍແຮງ. ຢາກຮ້າຍ ລາວໄປທຸກທີບສູ່ແດນງົວນະ. ຜູ້ໃດໄປ ລາວບໍ່? ງົວ. ງົວລະລາວ. ງົວໄປ. ໂອ້ ງົວໄປຕະຫຼອດ ຕົວແດງກໍເລີຍຢາກຮ້າຍ ກໍເລີຍຕອນນີ້ຢ້ານເລີຍເນາະ. ຕອນນີ້ ເຊົາລ້ຽງເລີຍ. ຮະ? ພີ່ນ້ອງເອີຍ ນີ້ເພິ່ນວ່າລ້ຽງງົວຄັ້ງແລກໆ ງົວກໍເລີຍເຂົ້າປ່າຕະຫຼອດ ແລ່ນເຂົ້າປ່າຕະຫຼອດ ກໍເລີຍບໍ່ໄຫວເນາະ. ຄາວຽກ ນ້ອງຂ້ອຍຄາວຽກຫຼາຍນັ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ເອົາ ໄປອາບນ້ຳບັດນີ້ ເອົາຢາສີຟັນເນາະ. ນີ້ພີ່ນ້ອງ ສາວວຽນແບບເພິ່ນກໍບໍ່ມີກະທາສະບູເດ້ ອາບແບບທຳມະຊາດເລີຍ ມີກ້ອນຫີນ ແລ້ວກໍມີຢາສີຟັນ ແປງສີຟັນຖູພີ່ນ້ອງ ແລ້ວກໍມີແຕ່ສະບູລ້າງໜ້າກໍແຫຼະ ເພິ່ນວ່າພີ່ນ້ອງ. ມື້ນີ້ກໍຈະມີຄຸຜູ້ໃຫຍ່ໃຈດີຈາກປະເທດໄທ ບ່າວບຸນຕາຊື້ມາ ແລ້ວກໍນ້ອງກໍດີໃຈຫຼາຍພີ່ນ້ອງ ຊິໄດ້ຄຸຕາກ. ປົກກະຕິນ້ອງກໍຊິຈັບເອົາກິ່ງດຽວເດ້ ເປັນຄຸດຳພີ່ນ້ອງ ເພາະວ່າບ່າວບຸນຕາມື້ນັ້ນອັບເດດວັນທີ 11 ສາວວຽນເພິ່ນຕັກນ້ຳຢູ່ພຸ້ນ ເພິ່ນກໍຈັບເອົາ. ໂອ້ ພີ່ນ້ອງ ເປັນໜ້າສົງສານ. ມື້ນີ້ບ່າວບຸນຕາກໍດີໃຈຫຼາຍພີ່ນ້ອງ ມີຜູ້ໃຫຍ່ໃຈດີມາຊື້ມາຄຸພີ່ນ້ອງເອີຍ. ຮະ? ມີແລ້ວບໍ່? ແປງສີຟັນ ຢາສີຟັນ ແປງສີຟັນບໍ່ມີ? ບໍ່ມີ. ອ້າວ ຊິຖູແບບໃດບັດນີ້? ຊິເອົາມືຖູບໍ່? ເອົາກ້ອນຫີນຖູເລີຍບໍ່? ຖູແຂ້ວບໍ່? ມາເບິ່ງ ມີແຕ່ສ່ຳນີ້ແຫຼະ. ນີ້ພີ່ນ້ອງ ໂອ້ຍ ພີ່ນ້ອງເອີຍ ອີຫຍັງອັນນັ້ນນະ? ກະທາສະບູສາວວຽນ. ນີ້ສະບູແມ່ນບໍ່? ອັນນີ້ຄືແປງສີຟັນ ອັນນີ້ກໍຄືກ້ອນຫີນຖູແຂນຂາ. ເບິດເທົ່ານີ້ບໍ່ນ້ອງ? ເບິດເທົ່ານີ້. ເບິດເທົ່ານີ້ແຫຼະ. ເບິດເທົ່ານີ້ເນາະ. ໂອ້ ແຕ່ລະມື້ນ້ອງອາບນ້ຳແບບນີ້ຕະຫຼອດເລີຍບໍ່? ພີ່ນ້ອງເອີຍ ສົມພໍງາມ ງາມແບບທຳມະຊາດເລີຍເນາະ. ຄັນມີສະບູນີ້ ໂອ້ ແຮ່ງງາມກວ່ານີ້ເນາະ. ໄປ ດຽວນີ້ກະໄປອາບນ້ຳນຳກັນໄປ. ໄປ ໄປ ໄປ. ອ້າວ ຢູ່ໃສເດ້? ແພເຈົ້າກໍບໍ່ມີບໍ່? ແພຊິອາບນ້ຳ. ນ້ອງອາບນ້ຳແບບໃດແບບນີ້? ມີຢູ່. ນີ້ພີ່ນ້ອງ ອັບເດດວັນທີ 11 ເພິ່ນ ມື້ນີ້ບັນຍາກາດຍາມແລງ. ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານສາວວຽນເລີຍພີ່ນ້ອງເອີຍ. ຄົນກະງາມ ໃຈກະດີ ແຕ່ງາມແບບທຳມະຊາດອີ່ຫຼີເດ້ພີ່ນ້ອງ. ບໍ່ມີສະບູ ບໍ່ມີແຟບ ມີແຕ່ຢາສີຟັນພີ່ນ້ອງ ແລ້ວກະມີກ້ອນຫີນ ແລ້ວກະມີແຕ່ສະບູລ້າງໜ້າ ກະມາສ່ຳນີ້ໜ້ອຍໆ ພີ່ນ້ອງ. ໂອ້ ພີ່ນ້ອງເອີຍ ງາມແບບທຳມະຊາດອີ່ຫຼີພີ່ນ້ອງ ສາວລາວເຂດນີ້ເດ້. ມື້ນີ້ບ່າວບຸນຕາກະອັບເດດວັນທີ 11 ສາວວຽນຄົນສວຍ ໃຫ້ FC ຫຼາຍໆຄົນຮັບຊົມ ຕິດຕາມຮັບຊົມຄລິບນີ້ ແຕ່ຕົ້ນຈົນຈົບພີ່ນ້ອງ. ມັນເປັນຈັ່ງໃດ ມັນມາຈັ່ງໃດ ແບບສາວລາວອາບນ້ຳ ມັນເປັນຈັ່ງໃດພີ່ນ້ອງ. ແບບມື້ນີ້ພີ່ນ້ອງ ກະໄດ້ບ່າວບຸນຕາກະຄັ້ງແລກທີ່ໄດ້ໄປຢ້ຽມສາວວຽນ ເຫັນສາວວຽນອາບນ້ຳພີ່ນ້ອງ. ນີ້ເພິ່ນຫາກະມາແຕ່ເຮືອນແຕ່ຊານ. ໄປເລີຍ ໄປຕະພອຍລະ ຕະອັນ ຕະອັນ ນະ ຢາສີຟັນລະ ໝົດເດີ. ດຽວຕະນະກິ ຮະ ນ້ອງຫາພອຍບໍ່ເຫັນ. ຫາພອຍບໍ່ເຫັນເນາະ. ບໍ່ແມ່ນພອຍ ແປງສີຟັນບໍ່ ຫຼືວ່າຢາສີຟັນ? ແປງສີຟັນບໍ່ນ້ອງ? ໂອ້ ໝູ່ບ້ານເຈົ້າເອີ້ນແປງສີຟັນຄືພອຍບໍ່? ພອຍ. ພອຍຖູແຂ້ວ. ພອຍຖູແຂ້ວ. ກໍຄືແປງສີຟັນ. ແປງສີຟັນ. ໂອ້ ຄັນຢາສີຟັນເດ້ ເອີ້ນວ່າຈັ່ງໃດ ຢາສີຟັນ? ແພງຕະພັນ. ແພງຕະພັນ. ແພງຕະພັນກໍຄືຢາສີຟັນເດີພີ່ນ້ອງ. ແປງສີຟັນກໍຄືພອຍ. ພອຍ. ໂອ້ ມັນແປກເລີຍເນາະ ພາສາບ້ານເຈົ້າກັບພາສາບ້ານຂ້ອຍພີ່ນ້ອງ. ນີ້ພີ່ນ້ອງ ສາວລາວອາບນ້ຳ. ອັນນີ້ກໍຄຸໃໝ່ເດ້ ຄຸຜູ້ບ່າວຊື້ມາເພິ່ນວ່າ. ບໍ່ແມ່ນຜູ້ບ່າວເນາະ ຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງ. ສາວວຽນດີໃຈຫຼາຍໄດ້ຄຸ ແຕ່ບໍ່ມີສະບູອາບນ້ຳ ແປງສີຟັນກໍບໍ່ມີ. ມື້ນີ້ກະນ້ອງຊິຖູແບບໃດພີ່ນ້ອງ ຈັ່ງໃດກໍຮັບຊົມນຳກັນພີ່ນ້ອງ ມັນເປັນຈັ່ງໃດ. ໃສ່ມືເອົາບໍ່ ຖູບໍ່? ແມ່ນ. ໂອ້ ພີ່ນ້ອງເອີຍ ໃສ່ມືກໍຂາວ. ໃສ່ມືກໍຂາວບໍ່? ໂອ້ ນ້ອງບໍ່ໄດ້ໃສ່ສະບູກໍຂາວເນາະ. ໃສ່ແຕ່ກ້ອນຫີນເນາະ. ໃສ່ແຕ່ກ້ອນຫີນ. ໄປ ບ່າວບຸນຕາຢາກຂາວລອງເດີ. ໂອ້ຍ ຂ້ອຍຄົນດຳຢາກລອງຄືສາວວຽນລະ ໃສ່ແຕ່ກ້ອນຫີນຖູ ແມ່ນບໍ່ນ້ອງ? ບໍ່ໄດ້ເຈັບບໍ່ ເຮົາຖູບໍ່? ຖູຄ່ອຍໆ ໄຜຊິຖູ. ໂອ້ ເບິ່ງອ້າຍຊິຖາມ ບ່ອນນີ້ແມ່ນບໍ່ໄດ້ຖູ ບ່ອນນີ້ແມ່ນຖູບໍ່? ບ່ອນນີ້ບໍ່ໄດ້ໃສ່ສະບູເດີ. ພີ່ນ້ອງ ສະເພາະຈຸດນີ້ກະນ້ອງຖູບໍ່ ຈຸດນີ້ບໍ່? ຮະ? ຖູເບິດ. ຖູເບິດ. ໂອ້ ມັນຕ່າງສີເລີຍເນາະ. ອັນນີ້ແບບອອກແດດ ອັນ ດຽວນີ້ໄປໃສ່ຜ້າ ອີຫຍັງ? ໃສ່ເສື້ອ ໃສ່ເສື້ອແຂນຍາວ. ເອີ ໃສ່ເສື້ອ. ໃສ່ເສື້ອແຂນຍາວ ແມ່ນໃສ່ເສື້ອ. ໃສ່ເສື້ອ. ເອີ ເສື້ອລະ ໃສ່ເສື້ອແຂນຍາວ. າວເວລາເຮັດວຽກ. ອໍ ແບບຄັນບໍ່ໃສ່ເສື້ອແຂນຍາວກະແດດ ມັນກະດຳ. ໂດຍ ໂດຍ ໂດຍ. ອັນນີ້ປະໃຫ້ດຳໂລດ. ອັນນີ້ກໍຈຳເປັນແລ້ວເນາະ. ອັນນີ້ແມ່ນເຮົາເຮັດວຽກເຮັດງານ. ຄັນເວລາເສື້ອຍາວໃສ່ສະເໝີໄດ້. ແມ່ນໆ. ອັນນີ້ກໍຈັບເຂົ້າຮະ ແມ່ນ ໃຫ້ຕຳເຂົ້າບໍ່ໄດ້. ແມ່ນ. ສາວວຽນ ອັນນີ້ແມ່ນເຮືອນພໍ່ຕູ້ເຈົ້າບໍ່? ໂອ້ ແມ່ນຫຍັງອີກອັນນີ້ນະ? ສະບູເຂົ້າ. ສະບູເຂົ້າອີກ. ໂອ້ ເຂົາເຈົ້າບໍ່ຮ້າຍບໍ່? ເຈົ້າເອົາບໍ່? ບໍ່. ໂອ້ ພີ່ນ້ອງກັນເອງເນາະ. ໂອ້ ພີ່ນ້ອງ ນີ້ກໍຄືອີ່ແມ່ຕູ້ເນາະ. ໂອ້ ບັນຊວນນະຍະ. ໂອ້ ເພິ່ນວ່າຫຍັງ ເຈັບຂາບໍ່? ຂາຍ່າງບໍ່ໄດ້. ຍ່າງບໍ່ໄດ້ ກໍຄືແມ່ຕູ້ຂອງສາວວຽນບໍ່? ໂອ້ ພີ່ນ້ອງ ເອົ້າ ໄປອາບນ້ຳຢູ່ໃສບັດນີ້? ເອົ້າ ໄປ ຊິໄປຢາກກິນເຈີ ໄປເລາະເຈີເນາະ. ໄປກວຍຕິ ມາຫາຣາ ໄປກວຍແລ້ວ. ອັນນີ້ແຫຼະບໍ່? ຮອດແລ້ວ. ໂອ້ ພີ່ນ້ອງ ໄກເຕີບຢູ່ເດີ ນຳແບບສາວວຽນໄປອາບນ້ຳມື້ນີ້ພີ່ນ້ອງ. ອັນນີ້ກໍຈະເປັນເຮືອນພີ່ນ້ອງຂອງສາວວຽນເດ້. ເຮືອນໃຜນີ້ພີ່ນ້ອງ? ເຮືອນນ້າບ່າວ. ນ້າບ່າວເຈົ້າບໍ່? ໂອ້ ນ້າບ່າວບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍບໍ່? ໂອ້ ເນາະ. ເປັນຈັ່ງໃດບ່າວວົງ ກ້າຢູ່ບໍ່ ອາບນ້ຳບໍ່? ບໍ່ກ້າ ບໍ່ກ້າດອກ. ຢູ່ກາງບ້ານເລີຍເນາະ. ກາງບ້ານເລີຍ. ບໍ່ ສາວວຽນ ເຈົ້າບໍ່ໄດ້ອາຍເລີຍບໍ່? ເຈົ້າອາບນ້ຳບໍ່? ເພາະວ່າເຈົ້າໄປອາບແຕ່ລະເທື່ອຢູ່ນີ້ຕະຫຼອດບໍ່? ຄັນບໍ່ມີນ້ຳຢູ່ເຮືອນເຈົ້າ ເຈົ້າໄປອາບຢູ່ນີ້. ນ້ຳເຮືອນເຈົ້າກໍມາຕໍ່ແຕ່ເຮືອນນ້າບ່າວເຈົ້ານີ້ນະ. ອໍ ພີ່ນ້ອງເອີຍ ກໍຄືນ້ຳນີ້ນະ ນ້ຳເຂົາເຈາະ ຫຼືວ່ານ້ຳແບບ ອໍ ເຈາະເອົາເນາະ ເຈາະແລ້ວກໍມາແບ່ງໄປຫາເຮືອນສາວວຽນ. ນີ້ນ້ຳບາດານແບບເຂົາເຈົ້າເຈາະເອົາບໍ່ພີ່ນ້ອງ? ເພາະວ່າສາວວຽນກໍບໍ່ມີນ້ຳຄືກັນເດ້ ແຕ່ສາວວຽນກໍຊິມາຕໍ່ ແຕ່ຢູ່ເຮືອນສາວວຽນກໍເຂົາເຈົ້າບໍ່ໄດ້ເປີດໃຫ້ ກໍເລີຍໄປອາບຢູ່ເຮືອນນ້າບ່າວອີກມື້ນີ້ພີ່ນ້ອງ. ເຫັນບໍ່? ບັນຍາກາດມື້ນີ້ກໍ ໂອ້ຍ ພີ່ນ້ອງເອີຍ ອັນນີ້ກໍເປັນທຳມະຊາດເດ້ ທຳມະຊາດ ເຂົາເຈົ້າມາແຕ່ໄຮ່ແຕ່ສວນ ເຫັນບໍ່? ບັນຍາກາດມື້ນີ້ພີ່ນ້ອງ ເປັນວິວທຳມະຊາດສຸດໆງົດງາມເລີຍ. ໝູ່ບ້ານນີ້ເປັນໝູ່ບ້ານຢູ່ກັບນອກຕົວເມືອງພີ່ນ້ອງ. ເອົາ ບັດນີ້ໄດ້ຄຸໃໝ່ລອງເບິ່ງ ເປັນຈັ່ງໃດ? ຄຸໃໝ່ກັບຄຸເກົ່າໂຕໃດຄັກກວ່າ? ຄັກ ຄຸໃໝ່ແຫຼະ. ຄຸໃໝ່ເລີຍເນາະ. ຄັນເປັນແຟນເດ້? ຄັນເປັນແຟນເດ້? ຮະ ຄັນເປັນແຟນວ່າຈັ່ງໃດບັດນີ້? ແຟນເກົ່າກັບແຟນໃໝ່ໂຕໃດຄັກກວ່າ? ແຟນໃໝ່. ນີ້ ໃສ່ຂອງເກົ່າໆ. ນີ້ ຂອງໃໝ່ໃຄໆກໍຊອບເນາະ. ສາວວຽນວ່າໃຜຊິຊອບຂອງເກົ່າ ຊອບຂອງໃໝ່ພີ່ນ້ອງ. ມື້ນີ້ເພິ່ນກໍດີໃຈຫຼາຍເດ້ ມີຜູ້ໃຫຍ່ໃຈດີຊື້ຄຸມາພີ່ນ້ອງ. ບໍ່ ເວລາຄັນຝົນຕົກແບບໜັກໆນີ້ກະ ນ້ຳນີ້ກະໃສແບບນີ້ຕະຫຼອດບໍ່? ບໍ່ໄດ້ຂຸ່ນບໍ່? ກໍຄັກເນາະ. ນີ້ຫຼັງຈາກເຕັມໝໍ້ແລ້ວ ເພິ່ນກໍຊິອັດຈຸດນີ້ ເຫັນບໍ່ພີ່ນ້ອງ? ແບບນ້ຳກະເຂົາເຈົ້າເຈາະເອົາເດ້. ເປີດປິດ. ຕອນນີ້ແມ່ນສາວວຽນກະຊິມາເປັ່ງນ້ຳເຕັມແລ້ວ ເຕັມຄຸເຕັມໝໍ້ແລ້ວ. ສາວວຽນກະຊິກຽມອາບນ້ຳເດ້. ຫຼັກໆທີ່ສຸດກໍຄືສະບູຂອງສາວອາວຽນນີ້ພີ່ນ້ອງ ປະມານສ່ຳນີ້ພີ່ນ້ອງເອີຍ. ເພິ່ນໃສ່ໃນກະຕິກແຈ່ວພີ່ນ້ອງ. ອັນນີ້ກໍຈະເປັນກ້ອນຫີນສາວວຽນໃສ່ ອັນນີ້ຈະເປັນແປງສີຟັນ ບໍ່ມີ ຢາສີຟັນ ບໍ່ແມ່ນແປງສີຟັນພີ່ນ້ອງ ຢາສີຟັນ ແປງສີຟັນບໍ່ມີ ແຕ່ສາວວຽນເວົ້າວ່າບໍ່ມີພອຍພີ່ນ້ອງເອີຍ. ບອມຕາເລີຍຕົກໃຈພີ່ນ້ອງ ພອຍຖູແຂ້ວ. ຮະ ແປງສີຟັນ ພອຍບໍ່ ບ້ານເຈົ້າເອີ້ນບໍ່? ພອຍ ບໍ່ແມ່ນ ຄົນລາວກໍບໍ່ແມ່ນ ພອຍ ແປງສີຟັນໝົດ. ດຽວ ທຸກຄົນ ງົງ ບອມຕາມາເຂດນີ້ງົງຫຼາຍ. ບ່າວວົງເວົ້າວ່າພາສາລາວ ແປງສີຟັນກໍຄືໄມ້ພອຍ ແມ່ນບໍ່? ຄອມເມັນມາໄດ້ພີ່ນ້ອງ. ຖູແຂ້ວ ແຕ່ບ່າວບອມຕາເວົ້າວ່າແປງສີຟັນກໍຄືແປງສີຟັນຖູແຂ້ວພີ່ນ້ອງ. ອັນນີ້ໝູ່ບ້ານບ່າວວົງກັບສາວວຽນເວົ້າວ່າ ພອຍກໍຄືພອຍຖູແຂ້ວ ແມ່ນບໍ່ພີ່ນ້ອງ? ຄອມເມັນມາໄດ້ເດີ. ຄັນຖ້າແມ່ນ ບອມຕາກໍຊິຍອມຮັບເລີຍພີ່ນ້ອງ ເພາະວ່າບອມຕາໄປເຂດທາງໃດກໍມີແຕ່ແປງສີຟັນ. ສີຟັນເນາະ. ນີ້ ອັນນີ້ເຂົາເອີ້ນວ່າ ແບບເຂົາຖູແຂ້ວນະ ເອີ້ນວ່າພອຍ ແປງສີຟັນ ແປງສີຟັນ ແປງສີຟັນ. ອັນນີ້ ອັນນີ້ມັນເປັນແປ້ງ ອັນນີ້ເປັນຢາ ອັນນີ້ຢາສີຟັນ. ເຂົ້າໃຈຢູ່ບໍ່? ບໍ່ແມ່ນພາສາບ້ານເຈົ້າ ພາສາບາງກອກບໍ່? ພາສາວຽນ ພາສາບ້ານເຈົ້າເອີ້ນພ້ອຍບໍ່ ຫຼືວ່າແປ້ງສີຟັນຄືກັນ? ພ້ອຍ. ອ້າວ ຄັນເວລາເຈົ້າໄປ ເວລາເຈົ້າເຂົ້າເມືອງ ເຈົ້າຖາມວ່າແນວໃດບັດນີ້? ເຈົ້າຊື້ເອົາ ເວົ້າພາສາລາວອີກແຮະ. ເຈົ້າວ່າຊື້ພ້ອຍແດ່ ເຂົາຊິໃຫ້ບໍ່? ບໍ່ ຊື້ຢາສີຟັນ. ຢາສີຟັນ. ອ້າວ ໄດ້ຕິຢາເດ້ບັດນີ້ເດ້ ແປ້ງສີຟັນເດ້ ຊິວ່າໄດ້ບັດນີ້? ແປ້ງ ແປ້ງອີກ. ນີ້ເຫັນບໍ່ພີ່ນ້ອງ ເພິ່ນກໍ ກໍຈັບເອົາ ລາຄາເທົ່າໃດເລີຍ. ໂອ້ ຄັນບໍ່ຮູ້ລະເຫັນຈັບເອົາເລີຍ ຄັນບໍ່ເຫັນລະເມືອບັດນີ້. ຕອນນີ້ກໍສາວວຽນກໍຊິໄດ້ອາບນ້ຳແລ້ວ ອັບເດດຊີວິດຂອງນ້ອງ. ນີ້ເພິ່ນກໍຊິອາບນ້ຳ ບັນຍາກາດຍາມແລງໆ. ຕອນນີ້ຮອດເວລາຈັກໂມງແລ້ວ? ດຽວບຸນຕາຊິເບິ່ງໂມງກ່ອນເດີຄັບ. 6 ໂມງ ໂມງຈະຜິດແລ້ວ ໂມງຈະ 6 ໂມງ 34 ນາທີພີ່ນ້ອງ. ໂອ້ ເກືອບ 7 ໂມງເດ້. ແຕ່ລະດູນີ້ກະມັນມືດ ມັນສາພີ່ນ້ອງ ລະດູນີ້ເດ້. ເພາະວ່າສາວວຽນກະຊິເອົາສະບູພີ່ນ້ອງອີກ ຊິມາອາບນ້ຳ ເພາະວ່າເຮືອນນ້ອງບໍ່ມີສະບູພີ່ນ້ອງ. ສະບູທີ່ໃສ່ໃນຖົງນີ້ ສາວວຽນຂໍນຳນ້າບ່າວບໍ່? ອໍ ຂອງສາວວຽນກະຊ້ຳນັ້ນແຫຼະ ສາມຢ່າງເນາະພີ່ນ້ອງ. ແຟັບ ແຟັບກໍບໍ່ມີບໍ່ນ້ອງ? ບໍ່ມີເນາະ. ມື້ໜ້າຢາກໄດ້ຢູ່ບໍ່ ແຟັບບໍ່? ຢາກໄດ້ບໍ່? ຢາກໄດ້ແຮງບໍ່? ຢາກໄດ້ແຮງ ແບບເວລາຊັກເຄື່ອງນີ້ ຂ້ອຍບໍ່ໄດ້ຊັກ ໃສ່ປະ ໃສ່ປະ. ເອົ້າ ບໍ່ມີແຟັບຊັກເຄື່ອງ. ພີ່ນ້ອງ ມາເດີພີ່ນ້ອງ ຖ້າມີຜູ້ໃຫຍ່ໃຈດີຢາກສະໜັບສະໜູນ ຢາກຊ່ອຍເພິ່ນຊື້ຊ່ອຍແຟັບນີ້ເດີພີ່ນ້ອງ. ຖ້າຜູ້ໃດຢາກຊື້ຊ່ອຍແຟັບແລ້ວ ເພິ່ນວ່າມາຢ້ຽມຢາມໄດ້ເຮືອນຂ້ອຍພີ່ນ້ອງເອີຍ. ນີ້ ເຈົ້າຈະມານະອີຫຍັງ ມານະອາຍ. ເວລາຖູແຂນນີ້ຕ້ອງທາສະບູກ່ອນບໍ່? ຂ້ອຍມັກໃສ່ສະບູ. ມັນເປັນສີ ມັນເປັນສີເລີຍພີ່ນ້ອງ ເຫັນບໍ່? ກະແມ່ນຄວາມສາວວຽນເວົ້າ. ເບິ່ງສາວວຽນມືເຈົ້າ ເບິ່ງ ຂ້ອຍອັບເດດໃຫ້ FC ເບິ່ງ. ອັນນີ້ກະບໍ່ໄດ້ຖູເນາະ ນີ້ເນາະ ບໍ່ໄດ້ຖູກ້ອນຫີນ. ສຳລັບຖູກ້ອນຫີນນີ້ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ຄົນລະສີເລີຍເດ້ ພີ່ນ້ອງເອີຍ. ບ່າວບຸນຕາສະຫຼາດອີ່ຫຼີພີ່ນ້ອງ ຢາກຈັບແຂນໃສ່. ຢ່າໄປເຊື່ອຫຼາຍເດີ ບ່າວບອງເດີ FC ເດີ ເພາະວ່າບ່າວບຸນຕາກໍພິສູດລອງເບິ່ງໃຫ້ FC ຮັບຮູ້ນຳກັນພີ່ນ້ອງ. ສາວວຽນງາມແບບທຳມະຊາດຫຼືບໍ່ພີ່ນ້ອງ? ກໍແມ່ນອີ່ຫຼີເດ້ ເພິ່ນກໍບໍ່ໄດ້ທາຫຍັງຫຼາຍເດ້. ຂະໜາດຫາກະມາແຕ່ໄຮ່ແຕ່ສວນກໍຍັງງາມເລີຍພີ່ນ້ອງ. ງາມແບບທຳມະຊາດ ບໍ່ໄດ້ແຕ່ງໜ້າ ທາກະແປ້ງກໍງາມພີ່ນ້ອງ. ເບິ່ງໜ້າເວລາໜຶ່ງ ຮະ ໃສ່ສະບູແລ້ວກໍເອົາກ້ອນຫີນຖູ. ແບັດມືຖືໝົດແລ້ວ. ແບັດມືຖືຍັງ 50. ຕອນແລງຂະເຈົ້າສັກເຕັມ 100 ແລ້ວ. ສັກແບັດສຳຮອງ. ບ່າວສາວວຽນ ຕອນແລງຊິໃຫ້ບ່າວບຸນຕານອນໃສ? ນອນເຮືອນເຈົ້າໄດ້ບໍ່? ນອນໄດ້ເນາະ. ນອນຢູ່ຫ້ອງເລີຍບໍ່? ນີ້ ມັນປ່ຽນສີແລ້ວ ແຕ່ນ້ອງບໍ່ໄດ້ຖູສາ ມັນກໍຍັງດຳຄືເກົ່າ. ບໍ່ໄດ້ເຈັບບໍ່ສາວວຽນ? ເຈົ້າຖູໃສ່ບົນລົດບໍ່ໄດ້ເຈັບບໍ່? ໂອ້ ເຄີຍຖູຕະຫຼອດເນາະ. ນີ້ພີ່ນ້ອງ ອັນນີ້ແມ່ນເພິ່ນຫາກະມາແຕ່ໄຮ່ແຕ່ສວນເດ້ ເພິ່ນກໍເລີຍສັກເກີບສັກຕີນພີ່ນ້ອງ ເພາະວ່າມື້ນີ້ຝົນຕົກຫ້າມເພິ່ນສັກເຂົ້າໄຮ່ພີ່ນ້ອງເອີຍ. ເກືອບເມືອບໍ່ໄດ້ ເພິ່ນວ່ານ້ຳກະໃຫຍ່ແດ່ ຍ່າງເອົາຊົ່ວໂມງໜຶ່ງເພື່ອຊິຮອດໝູ່ບ້ານພີ່ນ້ອງ. ເພາະວ່າຄັນຜູ້ໃດບໍ່ເຄີຍສູ້ຊີວິດນີ້ກະຊິໄປບໍ່ໄດ້ພີ່ນ້ອງ ໄປບໍ່ລອດເດ້. ເພາະວ່າສາວວຽນກະຄົນໃຈເກີນຮ້ອຍ ກໍເລີຍມາໄດ້ພີ່ນ້ອງ. ແມ່ນຫຍັງ ມັນຊິມືດແລ້ວເນາະ ຕອນນີ້ເນາະ 7 ໂມງຍັງແລ້ວພີ່ນ້ອງເອີຍ. ເພາະວ່າບ່າວບຸນຕາກະມາຢ້ຽມມາຢາມເພິ່ນ ກະມາແຕ່ເຊົ້າກະບໍ່ໄດ້ພໍ້ເດ້ ໄດ້ພໍ້ຫາກະ 6 ໂມງພີ່ນ້ອງ ຫານ້ອງຫາກະມາແຕ່ໄຮ່ພີ່ນ້ອງເອີຍ. ຕອນນີ້ນ້ອງກະອາບນ້ຳ ມື້ນີ້ບຸນຕາອັບເດດວິຖີຊີວິດສາວວຽນ. ອັນນີ້ກະບໍ່ແມ່ນນ້ຳຢູ່ເຮືອນສາວວຽນ ສາວວຽນກະບໍ່ມີນ້ຳເດ້ ເພາະວ່າອັນນີ້ຈະເປັນນ້ຳເຮືອນພີ່ນ້ອງຂອງສາວວຽນ ແຕ່ສາວວຽນກະມາຂໍຕໍ່ຢູ່ເຮືອນພີ່ນ້ອງ ເພາະວ່າຫຼັງຈາກທີ່ຢາກອາບນ້ຳກະໃຫ້ພີ່ນ້ອງເປີດໃຫ້ ຄັນພີ່ນ້ອງບໍ່ເປີດໃຫ້ກະຕ້ອງໄປອາບຈຸດນີ້ພີ່ນ້ອງ. ເຮົາຊິໄປອາບຢູ່ໃສ? ຢູ່ຫ້ວຍອີກ. ຫ້ວຍທີ່ຕິດກັບເຮືອນນ້ອງບໍ່? ຫ້ວຍນັ້ນບໍ່? ຫ້ວຍນ້ອຍໆ ທີ່ບ່າວບຸນຕາໃຫ້ເຈົ້າອາບບໍ່? ຫ້ວຍນັ້ນບໍ່? ແມ່ນບໍ່ສາວວຽນ? ແມ່ນບໍ່? ອາບໄດ້ເນາະ ນ້ຳໃສຢູ່ເນາະ. ໃສ. ໂອ້ ສະອາດ. ນ້ຳສະອາດຢູ່ບໍ່? ມັນມາແຕ່ພູເນາະ ນ້ຳອອກແຕ່ປ່າ. ແມ່ນ. ນ້ຳເພິ່ນຕົກມາ ສະອາດຢູ່ໃດ໋. ນີ້ ອັນນີ້ກະນ້ຳທີ່ສາວວຽນຕັກໄວ້ເພື່ອຊິເອົາເມືອເຮືອນເມືອຊານໄດ໋. ຕ້ອງບໍ່ໃຫ້ຖືກສະບູເດ້ ຖ້າວ່າຖືກສະບູມັນກະຊິກິນນັ້ນນະ. ນ້ອງບໍ່ໄດ້ສີແຂ້ວບໍ່? ຍັງ ອາບແລ້ວຈຶ່ງສີແຂ້ວ. ສູແຂ້ວ ກິນເຂົ້າ ກິນເຂົ້າກ່ອນ ກິນເຂົ້າກ່ອນ. ສະແດງວ່າມື້ນີ້ກໍຖືລະລາເນາະ ແປງສີຟັນ ຢາສີຟັນ ຖືລະລາ ເພິ່ນວ່າກິນເຂົ້າກິນນ້ຳກ່ອນຈຶ່ງຖູ ພີ່ນ້ອງເອີຍ. ຄັນຖູນີ້ກິນເຂົ້າແລ້ວກໍບໍ່ສະອາດ. ອໍ ກິນເຂົ້າແລ້ວຕ້ອງຖູຕໍ່ອີກ. ໂອ້ຍ ບໍ່ມີນ້ຳແຮະ ບໍ່ມີນ້ຳ. ກໍຄືນ້ອງອາບຕອນນີ້ແມ່ນບໍ່ໄດ້ຖູແຂ້ວ ກິນເຂົ້າແລ້ວຈຶ່ງຖູ. ໂອ້ຍ ພີ່ນ້ອງເອີຍ ວິຖີຊີວິດຂອງຄົນງາມກໍແບບນີ້ເນາະ. ສ່ວນຂ້ອຍກະອາບນ້ຳແລ້ວກະຖູແຂ້ວໄວ້ເລີຍ. ຕອນເຊົ້າບາງທີກໍລືມຖູຊ້ຳ ພີ່ນ້ອງເອີຍ. ຂໍໂທດຫຼາຍໆເດີ FC ເດີ ເພາະວ່າຕອນນີ້ມັນມືດແລ້ວຄັບ ກໍເລີຍຖ່າຍກ້ອງໄປບໍ່ຊັດປານໃດ. ຮອດ 7 ໂມງແລ້ວເນາະນ້ອງເນາະ 7 ໂມງແລງແລ້ວພີ່ນ້ອງເອີຍ ກໍເລີຍມັນກໍບໍ່ໄດ້ແຈ້ງປານໃດ. ປະມານສ່ຳນີ້ແຫຼະ ຂອງນ້ອງນະ. ຕອນແລງໆມານ້ອງກະຢາກມາຫາເວລາ ບາງທີກະຕຳເຂົ້າ ແຕ່ວ່າມື້ນີ້ກໍບໍ່ໄດ້ມາເນາະ ບາງທີກໍຍັງຕຳ ແຕ່ວ່າໄປແບບບໍ່ໄດ້ພໍຕອນນ້ອງຕຳ. ຕອນນີ້ນ້ອງກະອາບນ້ຳ ຢາກມາ ຫຍັງອີກ? ເພິ່ນຢາກນຳຄືກັນບໍ່? ຕ້ອງຫົດບໍ່? ບໍ່ຫົດບໍ່ໄດ້ບໍ່? ມັນຊິຮ້ອນເນາະ ບໍ່ຫົດເນາະ. ແລ້ວລະເນາະ ບັດນີ້ເນາະ. ແລ້ວລະບໍ່? ໂອ້ ບໍ່ມີສະບູ ເພິ່ນກະເປັນມີເລີຍເດ້ພີ່ນ້ອງ. ນ້ຳນີ້ມັນນ້ຳທີ່ນ້ອງຈະຕັກໄປເມືອເຮືອນ ເວຍ ພໍນ້ອງຈະ ເວຍ ປັດເດີ. ຈະເວົ້າຫຍັງສາວວຽງ? ໃຫ້ນ້າສາວຈະປິດນ້ຳ. ໂອ້ ເອົາຕອນ ຕອນນີ້ກະຊິສຳເລັດແລ້ວທຸກຄົນ. ຕອນນີ້ກະສຳເລັດ ສາວວຽງອາບນ້ຳອາບໃນ ເພາະວ່າມັນກະຊິຄ່ຳ ມັນຊິມືດແລ້ວພີ່ນ້ອງ. ກ້ອງເຮົາກະບໍ່ໄດ້ຊັດປານໃດພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ເອົາ ບັດນີ້ຊິກັບເຮືອນກັບຊານລະເນາະ. ຫາບໄຫວຢູ່ບໍ່ນ້ອງ? ໄດ້ ໄດ້ຢູ່ບໍ່? ນີ້ເພິ່ນວ່າໄດ້ຢູ່ເດ້ພີ່ນ້ອງເອີຍ. ອັນນີ້ເພິ່ນກະຊິລອງຄຸໃໝ່ເລີຍ. ເອົາ ກະທາສະບູນ້ອງໄດ້ຊິປະເລີຍບໍ່? ບໍ່. ນີ້ພີ່ນ້ອງ ອັນນີ້ກະຈະເປັນສະບູຂອງພີ່ນ້ອງເພິ່ນ ເພິ່ນກະສົ່ງຄືນໄດ້ຫຼັງຈາກອາບນ້ຳພີ່ນ້ອງ. ປະມານຈັກໂລສາວວຽງ? ມັນໜັກບໍ່? ຮອດບໍ່ 20 ໂລ? ປະມານ 15 ໂລເນາະ. ຮອດຢູ່ 15 ໂລພີ່ນ້ອງ. ເອົາ ຈະໄດ້ ເອົາ ຫຼົງໆລືມໆແຫຼະບັດນີ້. ນ້ຳກະໜັກເນາະ. ແມ່ນ ເພື່ອຊິຮອດເຮືອນນ້ອງກະບໍ່ແມ່ນງ່າຍເດ້ພີ່ນ້ອງ. ນີ້ອັບເດດທີ່ຊີວິດສາວວຽງຄົນສວຍ. ມື້ນີ້ກະມັນຊິມືດໆແດ່ພີ່ນ້ອງເອີຍ. ມືດແລ້ວ 7 ໂມງແລ້ວ ມືດແລ້ວ 7 ໂມງແລ້ວພີ່ນ້ອງເອີຍ. ນີ້ມາຢ້ຽມມາຢາມເພິ່ນ ມື້ນີ້ກະປະມານສ່ຳນີ້ພີ່ນ້ອງ. ອັບເດດວິຖີຊີວິດສາວລາວຊົນເຜົ່າມັງກອງ. ອັນນີ້ກະເກືອບບໍ່ໄດ້ພໍ້ໄດ້ ທີ່ເພິ່ນຫາກະມາແຕ່ໄຮ່ແຕ່ສວນພີ່ນ້ອງ ເລີຍອັບເດດວິຖີຊີວິດເພິ່ນ. ຈັ່ງໃດອ້າຍກັບກ່ອນເດີສາວວຽງເດີ. ໂດຍ. ຄລິບນີ້ກະຂໍຈົບໄວ້ເທົ່ານີ້ກ່ອນເນາະ ເພາະວ່ານ້ອງກະຊິກັບເນາະ. ຖືນ້ຳກະໜັກ ໜັກ. ປະມານຈັກໂລນ້ອງ? ປະມານ 15 ໂລບໍ່? 15 ໂລ ຮອດເນາະ 15 ໂລ. ເອົ້າ ໄປເລີຍນ້ອງ ບາຍບາຍ. ບາຍບາຍ. ນີ້ນ້ອງຊິກັບເລີຍພີ່ນ້ອງເອີຍ.